ເອົາ ສະບາຍດີພີ່ນ້ອງ ອັນນີ້ຄືພາບບັນຍາກາດນັ້ນ ມາຕິດຕາມພີ່ນ້ອງ ຫຼືວ່າພໍ່ໃຫຍ່ວຽງເພິ່ນມາແຕ່ເກັບແຂມເນາະພີ່ນ້ອງເນາະ ມາແຕ່ປອກແຂມວ່າຊະ ພາສາພື້ນບ້ານເຮົາວ່າປອກແຂມ. ເພິ່ນຈະໄປເຮັດຫຍັງກະລອງຍ່າງກົ້ນໄປຖາມເພິ່ນກ່ອນ. ເອົ້າ ສະບາຍດີພໍ່ໃຫຍ່. ເອີ ສະບາຍດີ. ມາແຕ່ໃສເດ້ນີ້? ໂອ້ຍ ມາແຕ່ຫາຈີ່ແຂມ. ມາແຕ່ຈີ່ແຂມເນາະ. ອັນນີ້ແຂມນີ້ ໃຫ້ພີ່ໃຫ້ນ້ອງເບິ່ງແດ່ ມັນພາບບັນຍາກາດແຂມຈະໄດ້ ອັນນີ້ ເອີ ມັນພັນໄດ້ຜຶ້ງຫຼາຍ. ໂອ້ ອັນນີ້ເນາະ ເປັນ ໃຫຍ່ກວ່ານີ້ ເປັນພາບບັນຍາກາດທີ່ ໄປເຮັດພອຍ. ໂອ້ ອັນນີ້ບໍ່ໄດ້ເກັບໄປຂາຍຕິ? ບໍ່ ເມືອເຮັດພອຍ. ໂອ້ ເມືອເຮັດພອຍເນາະ. ເອີ ອັນນັ້ນ ໂອ້ ຂໍໂທດ ຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງບັນຍາກາດ ໂຕຈິງສຽງຈິງ. ອັນນີ້ຄືພໍ່ໃຫຍ່ວຽງເດີ ເພິ່ນເກັບແຂມ ເອົາໄປໃຊ້ໃນຄົວເຮືອນວ່າຊະ. ອັນນັ້ນພໍ່ໃຫຍ່ ຂໍຖາມແດ່ ເຈົ້າຖັກເປັນບໍ່ພອຍ? ເປັນຢູ່. ເປັນເນາະ. ເອີ ເຄີຍຖັກເຂົ້າທ້ອງຕະຫຼາດຢູ່ບໍ່? ຮອດຂາຍຢູ່ແລ້ວ. ຮອດຂາຍອີກ. ເອີ ໂອ້ ເຈົ້າ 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 ເອົາ ກໍເລີຍຍ່າງລົມກັນໄປເລີຍ. ໂອ້ໂຫ ເຄີຍຖັກຂາຍລະ ຖັກອັນນັ້ນຂາຍແດ່ກະໃຫ້ພີ່ໃຫ້ນ້ອງໃຊ້ນຳເນາະ. ເອີ ແມ່ນແຫຼະ. ບັດນີ້ຜູ້ສາວມາຂໍກໍຊິບໍ່ໃຫ້ດອກບໍ່? ຜູ້ສາວຫຍັງນີ້ ໃຫ້ເບິດ ໃຫ້ອີກ ແຖມໄປອີກເນາະ. ເອີ ແຖມອີກ. ເອີ ເດີພີ່ນ້ອງເດີ ອັນນີ້ຄືພາບບັນຍາກາດນັ້ນ ພໍ່ໃຫຍ່ວຽງເພິ່ນມາແຕ່ປອກແຂມວ່າຊະ ພາສາລາວກໍປອກແຂມເນາະ. ຈີ່ແຂມ ຈີກເນາະ. ໂອ້ ມາຈີ່ແຂມວ່າຊະ. ເອີ ເປັນພາບບັນຍາກາດສົດໆໃໝ່ໆ ພີ່ນ້ອງ ເຮັດພອຍ. ອັນນີ້ແຕ່ວ່າຢູ່ເບື້ອງລຸ່ມຫັ້ນນະ ແຖວບ້ານເກີດເຮົານະ ບໍ່ມີນະແຂມເນາະ. ເອີ ບໍ່ມີດອກ ບໍ່ມີ ແຕ່ວ່າລູກຫຼານເຮົາ ແຖວນີ້ລະ ກໍບໍ່ຄ່ອຍເຫັນນະ ບໍ່ເຄີຍເຫັນຈັກເທື່ອ. ຂະໜາດຂ້ອຍກໍຍັງບໍ່ເຄີຍເຫັນນະ ມາເຫັນຢູ່ນີ້ລະ ກໍມາເຫັນເປັນຄັ້ງແລກຂອງຊີວິດເລີຍ. ເຂົາເຮັດພອຍໄປຂາຍຫັ້ນລະ. ເອີ ແມ່ນໆໆ ໂອ້ ຄັນຊື້ໂລໜຶ່ງ ໂອ້ ເຂົາຊື້ 3,000. ໂອ້ ອັນນັ້ນ ແຂມແຫ້ງເດ້ ເອີ ແຂມປຽກ ໂລໜຶ່ງ 3,000. 3,000 ກໍສະແດງວ່າແມ່ຄ້າມາຊື້ຕໍ່ວ່າຊະ. ຊື້ຮັບຈາກເຮົານີ້ແຫຼະ. ໂອ້ ໄປຂາຍຕໍ່ຈັກໂລເທົ່າໃດບໍ່ຮູ້ວ່າຊະ. ເອີ 20 30 ພຸ້ນແຫຼະ. ໂອ້ ເອົ້າ ຂໍຂອບໃຈເດີພໍ່ໃຫຍ່ວຽງເດີ. ເອົ້າ ຂອບໃຈຫຼາຍ. ເຈົ້າ ເຈົ້າ ເຈົ້າ. ອັນນີ້ຄືພາບບັນຍາກາດ ພໍ່ໃຫຍ່ວຽງເພິ່ນມາແຕ່ເກັບແຂມ. ເອົ້າ ພີ່ນ້ອງ FC ຜູ້ໃດຕິດຕາມຄລິບຄຳພູ ອອນ ມິດວົງ ກໍຢ່າລືມກົດໄລກົດແຊໃຫ້ເດີພີ່ນ້ອງ. ເອົ້າ ຂໍຂອບໃຈຫຼາຍ.